ນີ້ເຮົາມາປູກໝາກເຜັດເນາະ ປູກໝາກເຜັດໝາກເຂືອ ຕໍ່ຈາກອັນເມື່ອກ່ອນເນາະ ເຮົາໄດ້ກະກຽມດິນຫັ້ນເນາະ ແລ້ວເຮົາກະກຽມດິນແລ້ວ ເຮົາກໍເອົາມາໃສ່ໂຖ ຫຼື ພາຊະນະເນາະ ດິນປະມານອັນນີ້ເນາະ. ຫຼັງຈາກນັ້ນເຮົາກໍກຽມເບ້ຍໝາກເຜັດເນາະ ນີ້ຄືເບ້ຍໝາກເຜັດໝາກເຂືອເນາະ. ຫຼັງຈາກນັ້ນເຮົາມາກຽມສູດ ອັນນີ້ເປັນສູດໃໝ່ ຂ້າພະເຈົ້າທົດລອງອອກມາເນາະ ກໍຄືໄຂ່ໄກ່ ໄຂ່ເປັດເນາະ ທີ່ເຮົາຟັກບໍ່ອອກເນາະ. ອັນນີ້ຂ້າພະເຈົ້າເຮັດແຕ່ເດືອນ 12 ວັນທີ 14 ເດືອນ 12 ມັນຟັກບໍ່ອອກເນາະ ກໍເລີຍບໍ່ຖິ້ມເນາະ. ໄຂ່ຕົວໃດເນົ່າຈະບໍ່ຖິ້ມເນາະ ຫຼາຍໆຄົນອາດຈະເອົາໄຂ່ເນົ່າ ໄຂ່ຈັງຫັງຖິ້ມເນາະ. ອັນນີ້ເຮົາບໍ່ຕ້ອງເອົາໄປຖິ້ມເນາະ ເຮົາເອົາມາໃສ່ຢູ່ໃນໂຖ ຫຼື ພາຊະນະທີ່ເຮົາປູກເນາະ. ການກຽມດິນຫຍັງຕ່າງໆເນາະ ກໍຄືເຮົາຈົກເນາະ ໃສ່ເປັນໜ່ວຍເລີຍເນາະ. ຫຼັງຈາກເຮົາໃສ່ເປັນໜ່ວຍນີ້ເນາະ ປະມານອາທິດໜຶ່ງເນາະ ຫຼືວ່າ 2 ອາທິດ ທີ່ຕົ້ນໝາກເຜັດໝາກເຂືອເຮົາແຕກຮາກອ່ອນຂຶ້ນມາເນາະ ແລ້ວເຮົາຈຶ່ງເຈາະເນາະ ເຈາະໄຂ່ເນາະ ເຮົາຈຶ່ງເຈາະໄຂ່ເນາະ ນີ້ໄຂ່ໄກ່ເນາະ ໃສ່ລົງໄປໂລດເນາະ ໃສ່ລົງໄປນີ້. ຫຼັງຈາກຮອດອາທິດມາ 2 ອາທິດມາ ເຮົາກໍຈຶ່ງເອົາໄມ້ເນາະ ເອົາໄມ້ມາແທງ ແທງໃຫ້ມັນແຕກເນາະ ຈະເປັນປຸ໋ຍເສີມໃຫ້ກັບຕົ້ນໝາກເຜັດໝາກເຂືອເນາະ. ອັນນີ້ໂຕເຮົາກຽມໃໝ່ເນາະ ກຽມແລ້ວເອົາຝັງເລີຍເນາະ ກ່ອນເຮົາຈະປູກເນາະ. ຝັງແນວນີ້ ຫົດນ້ຳແລ້ວຈຶ່ງປູກເນາະ. ຝັງນີ້ເນາະ ເຮົາປູກເນາະ. ຫຼັງຈາກມັນຕິດຮາກແລ້ວ ເຮົາກໍຈຶ່ງເອົາໄມ້ມາເຈາະ ເຈາະມາແທງມັນເນາະ. ໝາກເຜັດເນາະ ປູກໝາກເຜັດ ປູກຊື່ບ່ອນອັນມີໄຂ່ເລີຍເນາະ. ເຜັດແນວປູກຊະບ່ອນນັ້ນ ຊື້ອັນມີຝັງໄຂ່ເລີຍກໍໄດ້ເນາະ ເຮົາຝັງໄຂ່ທາງຂ້າງ ເຮົາປູກໃສ່ທາງກາງເນາະ. ອັນນີ້ເປັນມະເຂືອເນາະ ເຂືອກໍປູກເຊັ່ນດຽວກັນເນາະ. ປູກງ່າຍໆເນາະ. ອັນນີ້ເປັນໄຂ່ເນາະ ເຮົາກໍໃສ່ຂ້າງໆນີ້ໜ້ອຍໜຶ່ງກໍໄດ້ເນາະ. ຖົມປົກເນາະ. ພາຍຫຼັງຕົ້ນໝາກເຜັດໝາກເຂືອມັນຕິດຂຶ້ນມາແລ້ວ ເຮົາກໍເອົາໄມ້ມາແທງເນາະ. ໂດຍລວມເນາະ ອັນນີ້ເປັນພາບໂດຍລວມ. ແຕ່ວ່າມື້ນີ້ເຮົາມາປູກໝາກເຂືອເຜັດເນາະ.